ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ເຊກອງດານັງສືບຕໍ່ຮັດແໜ້ນສາຍພົວພັນຮ່ວມມືຮອບດ້ານ. ວັນທີ 28 ຕຸລາ 2025 ນີ້, ແຂວງເຊກອງ ແລະ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດກອງປະຊຸມພົບປະແລກປ່ຽນລະຫວ່າງຄະນະຜູ້ແທນຂັ້ນສູງຂອງສອງແຂວງ ຢູ່ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການແຂວງເຊກອງ, ໂດຍມີສະຫາຍ ບຸນຫຼາຍ ບຸດທິ ເລຂາພັກແຂວງເຊກອງພ້ອມຄະນະ, ມີທ່ານ ຫງວຽນ ດິງວິງ ຮອງເລຂາຜູ້ປະຈຳການພັກນະຄອນດານັງ ພ້ອມຄະນະເຂົ້າຮ່ວມ. ສະຫາຍ ບຸນຫຼາຍ ບຸດທິ ເລຂາພັກແຂວງເຊກອງ ກໍໄດ້ກ່າວຕ້ອນຮັບຄະນະນຳນະຄອນດານັງ ທີ່ມາຢ້ຽມຢາມ ແລະ ເຮັດວຽກຢູ່ແຂວງເຊກອງໃນຄັ້ງນີ້ ເພື່ອພ້ອມກັນຕີລາຄາ ແລະ ສືບຕໍ່ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງລາວ-ຫວຽດນາມ, ເວົ້າສະເພາະກໍແມ່ນແຂວງເຊກອງ, ນະຄອນດານັງ ໃຫ້ໝັ້ນຄົງ ແລະ ກວ້າງຂວາງສູ່ລວງເລິກ. ພ້ອມນີ້, ການນຳແຂວງເຊກອງກໍໄດ້ລາຍງານຜົນສຳເລັດໃນການດຳເນີນກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງໃຫ້ຮັບຊາບ, ພ້ອມທັງສະແດງຄວາມຂອບໃຈ ແລະ ຮູ້ບຸນຄຸນຕໍ່ຄະນະນຳນະຄອນດານັງ ທີ່ໄດ້ໃຫ້ທຶນຊ່ວຍເຫຼືອເຂົ້າໃນການສ້າງສາພັດທະນາ ແລະ ແກ້ໄຂຄວາມທຸກຍາກຂອງແຂວງເຊກອງຕະຫຼອດໄລຍະຜ່ານມາ. ທັງນີ້, ທ່ານ ຫງວຽນ ດິງວິງ ຮອງເລຂາຜູ້ປະຈຳການພັກນະຄອນດານັງ ກໍໄດ້ລາຍງານກ່ຽວກັບສະພາບໂດຍລວມ ການປັບປຸງກົງຈັກການຈັດຕັ້ງຂອງນະຄອນດານັງໃຫ້ຮັບຊາບ ແລະ ໄດ້ມີການປຶກສາຫາລື ແລກປ່ຽນຄຳເຫັນໃນແນວທາງການພົວພັນຮ່ວມມືນຳກັນໃນຕໍ່ໜ້າ. ຈາກນັ້ນ, ຄະນະນຳເຊກອງ, ນະຄອນດານັງ ກໍໄດ້ລົງນາມເຊັນບົດບັນທຶກການຮ່ວມມືວຽກງານຊາຍແດນ ໂດຍເອກະພາບການຈັດຕັ້ງປະຕິບັດບັນດານິຕິກຳ, ສັນຍາວ່າດ້ວຍລະບຽບການຄຸ້ມຄອງ ແລະ ດ່ານຊາຍແດນ, ສືບຕໍ່ເພີ່ມທະວີວຽກງານໂຄສະນາສາຍພົວພັນມິດຕະພາບແບບພິເສດບົນຈິດໃຈສາມັກຄີ, ເອກະພາບໃຫ້ກຳລັງເຈົ້າໜ້າທີ່ກ່ຽວຂ້ອງປະສານສົມທົບກັນຢ່າງແໜ້ນແຟ້ນ, ເອົາໃຈໃສ່ລົງທຶນກໍ່ສ້າງພື້ນຖານໂຄງລ່າງຄູ່ດ່ານຊາຍແດນໃຫ້ດີຂຶ້ນ, ຈັດຕັ້ງຜັນຂະຫຍາຍວຽກງານກວດກາຂອບເຂດຊາຍແດນ, ແຕ່ງຕັ້ງຄະນະປະຕິບັດວຽກງານກ່ຽວຂ້ອງ ເພື່ອພ້ອມກັນປະສານສົມທົບກວດກາ ແລະ ສຳຫຼວດພາກສະໜາມ. ທັງນີ້ກໍເພື່ອເຮັດໃຫ້ວຽກງານຂອບເຂດຕາມຊາຍແດນມີຄວາມຮັບຜິດຊອບປອດໄພ ແລະ ໄດ້ຮັບການພັດທະນາຢ່າງຕໍ່ເນື່ອງ.